ມີອີກໜຶ່ງເກມມາແນະນຳສຳລັບເທດສະການ ຫຼຸດລາຄາຕັ້ງແຕ່ວັນທີ 17 ຫາວັນທີ 21. ເກມໂຕນີ້ແມ່ນເປີດໂຕມາລາຄາເຕັມປະມານ 49.99 ໂດລາ, ຫຼຸດລາຄາໂຫດ ຫຼຸດລົງມາເຫຼືອພຽງ 2.49 ໂດລາ, ຕີເປັນເງິນກີບກໍປະມານ 60 ຫາ 70 ພັນກີບ. ຫຼຸດລາຄາໂຫດຄືກັບ Need for Speed ເລີຍເນາະ, ຈາກລາຄາຫຼັກລ້ານຫຼຸດລົງມາເຫຼືອພຽງຫຼັກສິບ. ເກມ Battlefield 5 ເປັນເກມແນວຍຸກສົງຄາມ ໃຫ້ເຮົາຍິງກັນເພື່ອເອົາຊີວິດລອດໄປເລື້ອຍໆ. ເກມນີ້ກໍຖືວ່າດັງພໍສົມຄວນເນາະ, ຄົນໄທ ຄົນຕ່າງປະເທດນີ້ນິຍົມກັນຫຼິ້ນ, ຄົນລາວກໍອາດຈະມີສ່ວນນ້ອຍທີ່ຫຼິ້ນ. ຖ້າໃຜບໍ່ມີກໍແນະນຳຊື້ຕິດ Steam ໄວ້ເນາະ, ເຖິງວ່າເຮົາຈະບໍ່ໄດ້ຫຼິ້ນ ເຮົາກໍຊື້ຕິດກະເປົາໄວ້ ເພາະວ່າເກມມັນດັງ ແລ້ວກໍມີມູນຄ່າສູງ. ການກິນສະເປັກກໍຖືວ່າກິນສະເປັກພໍສົມຄວນ, ກິນບໍ່ຫຼາຍ ແລ້ວກໍກິນບໍ່ໜ້ອຍ, ກິນລະດັບປານກາງ. ແຕ່ວ່າຖ້າໃຜຍັງບໍ່ທັນມີຄອມພິວເຕີ ສາມາດມາຈັດສະເປັກກັບຮ້ານເຮົາໄດ້ ຫຼືວ່າມາເລືອກຊື້ໂຕທີ່ເຮົາມີວາງຂາຍຢູ່ແລ້ວກໍໄດ້ເຊັ່ນກັນ. ຫຼຸດລາຄາໂຫດ 95% ຄືກັບເກມ Need for Speed ເລີຍ. ຖືວ່າຄຸ້ມຄ່າເຊັ່ນກັນກັບເກມ Battlefield 5. ທີ່ເຫັນເຮົາເຮັດຄລິບລົງແບບນີ້ ຍ້ອນວ່າ ID Steam ໂຕເກົ່າມັນເຂົ້າບໍ່ໄດ້, ໂຫຼດເກມລອງຄອມໃຫ້ລູກຄ້າແລ້ວລືມເອົາອອກ ແລ້ວບໍ່ຮູ້ວ່າລູກຄ້າຜູ້ໃດປ່ຽນລະຫັດເອົາ ກໍເລີຍວ່າໄດ້ສະໝັກ ID ໃໝ່ ແລ້ວກໍໄດ້ມາໄລ່ຊື້ເກມໃໝ່ທັງໝົດເລີຍ. ເສຍດາຍຢູ່ເນາະ ID ໂຕນັ້ນເຕີມໄປກໍເກືອບ 10 ລ້ານແລ້ວ.